ເນື່ອງໃນໂອກາດວັນນີ້ໄດ້ມີທັງຄອບຄົວຂອງຍາແມ່ຕູ້ໃຫຍ່ ຄືຍາແມ່ຕູ້ຄຳ ຫຼວງສີໂຍທາ ແລະກະຄອບຄົວທ້າວເພົາ ຫຼວງສີໂຍທາ ແລະກະນາງທິບ ແລະກະນາງທີ ແລະພວກແສງອາທິດ ແລະແມ່ອອກຄຳພັນ ພ້ອມຄອບຄົວຍາດຕິພີ່ນ້ອງ ຜູ້ທີ່ຢູ່ໃກ້ ແລະຢູ່ໄກ ໄດ້ມາປະກອບກອງກະລະກຸສົນຜົນທານຄືໃນມື້ນີ້ ເພື່ອຫວນລະນຶກເຖິງແດ່ບຸນຄຸນຂອງບຸບພະກາລີ ຄືມີຜູ້ຄູຜູ້ມີພະຄຸນທັງຫຼາຍ ທີ່ໄດ້ມີຄຸນງາມຄວາມດີແກ່ຕົນເອງ ທີ່ໄດ້ຈາກໂລກນີ້ໄປໂດຍບໍ່ມີວັນກັບລາວຕ່າວຄືນມາ ກໍຄື ພໍ່ຕູ້ຈັນທີ ຫຼວງສີໂຍທາ ແລະກະນາງເຕົ້າ ນາງແພງຈັນ ຊຶ່ງເປັນຍາດຕິພີ່ນ້ອງຂອງພວກທ່ານທັງຫຼາຍ ໄດ້ເຖິງແກ່ມໍລະນະກຳໄປເປັນເວລາຊາວນານແລ້ວ. ສະນັ້ນມາໃນມື້ນີ້ ໃນຖານະທີ່ຍາແມ່ຕູ້ຄຳ ແລະກະແມ່ອອກ ພໍ່ອອກແສງອາທິດ ແມ່ອອກຄຳພັນ ແລະຍາດຕິພີ່ນ້ອງ ໃນຖານະທີ່ເປັນເຈົ້າພາບເຈົ້າສັດທາ ຄືຍາແມ່ຕູ້ຄຳ ກໍເຄີຍເປັນອະດີດພັນລະຍາ ຄືແມ່ອອກຄຳພັນ ຫຼືລູກໆຫຼານໆຜູ້ອື່ນກໍເຄີຍເປັນລູກເປັນເຕົ້າຂອງຍາແມ່ຕູ້ ຂອງພໍ່ຕູ້ທີ່ມາກ່ອນ. ແລ້ວມາບັດນີ້ ເຖິງວ່າພໍ່ຕູ້ທີ່ກໍດີ ແລະນາງເຕົ້າກໍດີ ນາງແພງຈັນກໍດີ ທີ່ໄດ້ຈາກໂລກນີ້ໄປແລ້ວ ແຕ່ລູກໆຫຼານໆ ຍາດຕິພີ່ນ້ອງ ໃນຖານະເຄີຍເປັນພັນລະຍາກໍດີ ເປັນລູກກໍດີ ຍັງມີຄວາມຫວນລະນຶກເຖິງແດ່ຄຸນງາມຄວາມດີຂອງພໍ່ຕູ້ທີ່ເຮົາ ພໍ່ຕູ້ຈັນທີເຮົາທີ່ຈາກໂລກໄປ. ຄຶດເຫັນບ່ອນໃດ ຄຶດເຫັນວ່າເພິ່ນເປັນພໍ່ເຮົາ ເພິ່ນເຄີຍເປັນອະດີດສາມີເຮົາ ເພິ່ນເຄີຍເປັນລຸງເຮົາ ມາຕັ້ງແຕ່ສະໄໝເພິ່ນຍັງມີຊີວິດຢູ່. ຄຸນງາມຄວາມດີຂອງເພິ່ນນັ້ນມີຫຼວງຫຼາຍໄພມາກ ໃນຄວາມຮັກ ໃນຄວາມແພງ ໃນຖານະທີ່ເພິ່ນເປັນຜົວເຮົາ ໃນຖານະທີ່ເພິ່ນເປັນພໍ່ເຮົາ ໃຫ້ລູກຫຼານຄຶດສະເໝີໆວ່າພໍ່ຂອງເຮົາ ແມ່ຂອງເຮົາ ເປັນບຸກຄົນທີ່ສຳຄັນ ເປັນບຸກຄົນທີ່ຄວນບູຊາ ດັ່ງພະບາລີວ່າ ມາຕາປິຕຸອຸປະຖານັງ ມານດາບິດາເປັນບຸກຄົນຜູ້ທີ່ປະເສີດ ເປັນບຸກຄົນທີ່ມີບຸນຄຸນແກ່ລູກແກ່ຫຼານ. ເປັນຫຍັງຈຶ່ງວ່າເປັນຜູ້ມີບຸກຄົນຜູ້ປະເສີດແກ່ລູກແກ່ຫຼານ? ເຮົາຄິດສະເໝີວ່າພໍ່ເຮົາຈາກໄປ ກໍຈາກໄປຕັ້ງແຕ່ສະລີລະຮ່າງກາຍຂອງເພິ່ນເທົ່ານັ້ນ. ສ່ວນທີ່ຢູ່ນຳເຮົາ ຄືຊີ້ນໜັງມັງສັງ ຕະຫຼອດຮອດເຖິງຊີວິດອິນຊີ ເຮົາກໍໄດ້ແບ່ງປັນມາຈາກຜູ້ເປັນພໍ່ ແລະ ມາຈາກຜູ້ເປັນແມ່. ທຸກສິ່ງທຸກຢ່າງກໍແມ່ນໄດ້ມາຈາກພໍ່ຈາກແມ່ເປັນຜູ້ແບ່ງປັນໃຫ້. ຕະຫຼອດເຖິງຊີວິດອິນຊີເຮົາກໍຄືກັນ, ເຮົາມີຊີວິດຢູ່ຊຸມື້ນີ້, ເຮົາມີຢູ່ມີກິນ, ເຮົາໄປໄດ້ມາໄດ້ ກໍມາຈາກພໍ່ມາຈາກແມ່ເປັນຜູ້ໃຫ້ກຳເນີດ, ເປັນຜູ້ໃຫ້ກຳເນີດເກີດເຮົາມາ. ບັດນີ້ຄຸນງາມຄວາມດີຂອງເພິ່ນມີຫຼວງຫຼາຍໄພມາກ. ພໍ່ແມ່ເປັນບຸກຄົນຄືເປັນຄູ ຄົນທຳອິດທີ່ສາມາດບອກສອນໃຫ້ເຮົາຮຽນຮູ້ ຮຽນເວົ້າ ຮຽນປາກ ຮຽນຈາ ຮຽນຍ່າງ ຮຽນກິນ ຮຽນນອນ, ອັນນັ້ນຄືເປັນຄູຜູ້ໜຶ່ງ. ຕໍ່ມາແລ້ວພໍ່ເຮົາຍັງເປັນແພດ ເປັນໝໍ ເປັນດັອກເຕີ ສາມາດປິ່ນປົວເບິ່ງແຍງດູແລລູກເຮົາຍາມເຈັບ ຍາມເປັນ ຍາມໄຂ້ ພໍ່ແມ່ກໍໄດ້ເອົາໃຈຊິດໃຈໃສ່ຊາ. ແລະ ນອກຈາກນັ້ນແລ້ວ ພໍ່ຍັງສາມາດລ້ຽງເຫຼືອເກືອມ້າມໃຫ້ລູກໃຫຍ່ກ້າໜ້າບານ ມາສົ່ງໃຫ້ລູກໄດ້ເຂົ້າໂຮງຮ່ຳໂຮງຮຽນ ມີສິລະປະວິທະຍາ ມີຄວາມຮູ້ ມີຄວາມສາມາດ. ນັ້ນຄືໜ້າທີ່ຂອງພໍ່. ແລະ ນອກຈາກນັ້ນ ພໍ່ແມ່ຍັງຫາຄູ່ຄອງໃຫ້ຕາມໂອກາດ ແລະ ເວລາ ຕາມໃນຖານະຂອງຕົນເອງ ກໍຄືໜ້າທີ່ຂອງຜູ້ເປັນພໍ່ເປັນແມ່. ແລະ ນອກຈາກນັ້ນ ພໍ່ແມ່ຍັງສາມາດຄຸ້ມຄອງດູແລລູກເຕົ້າເຫຼົ່າກໍໃຫ້ຕັ້ງຢູ່ໃນຄວາມດີ ຕັ້ງຢູ່ໃນສິນໃນທຳ ແລະ ແມ່ແບ່ງມູນມັງສັງຂະຫຍາໃຫ້ແກ່ລູກໃຫ້ແກ່ເຕົ້າຕາມສົມຄວນເວລາ. ນັ້ນຄືພໍ່ຄືແມ່. ໃນເມື່ອລູກເຮົາໄດ້ຮັບສະຖານະການບຳລຸງອະນຸເຄາະຈາກບິດາມານດາມາແລ້ວ, ລູກເຕົ້າກໍຄວນຕອບສະໜອງບຸນຄຸນ ຄືນໃຫ້ແກ່ພໍ່ແກ່ແມ່ຄືກັນ ດ້ວຍສະຖານະຢ່າງ ຄືໜຶ່ງ ພໍ່ແມ່ລ້ຽງລູກມາແລ້ວ ໃຫ້ໃຫຍ່ກ້າໜ້າບານມາແລ້ວ ລູກເຕົ້າກໍຄວນລ້ຽງພໍ່ແມ່ຕອບແທນບຸນຄຸນຂອງເພິ່ນ ຄືຍາມເພິ່ນຕ້ອງການເຮັດວຽກເຮັດການເຮັດງານໃດ ລູກກໍຕ້ອງໃຫ້ການຊົດຊ່ວຍ ຫຼື ຊ່ວຍເຫຼືອ. ສອງມາ ຍາມເມື່ອພໍ່ແມ່ເຈັບເປັນອຶດອຸ່ນ ລູກກໍຕ້ອງມີການອຸປະຖາກຮັກສາ ພາພໍ່ພາແມ່ໄປໂຮງບານໂຮງໝໍ ຄືຫາຫວ່ານຫາຢາປິ່ນປົວໃຫ້ພໍ່ໃຫ້ແມ່. ສາມມາ ເມື່ອພໍ່ແມ່ເຖົ້າແກ່ຊະລາການມາແລ້ວ ເຫື່ອແຮງຂອງມັນກໍໝົດໄປແລ້ວ ເຮົາໃນຖານະທີ່ຜູ້ເປັນລູກກໍຄວນຈະໃຫ້ການອະນຸເຄາະຊ່ວຍເຫຼືອເກື້ອກູນ ພາໄປພາມາ ພານັ່ງພານອນ ຫຼືວ່າເຮັດທຸກສິ່ງທຸກຢ່າງ ຕອບບຸນແທນຄຸນໃຫ້ແກ່ພໍ່. ສາມມາ ສີ່ ຫ້າມາ ໃນເມື່ອເພິ່ນຈາກໂລກໄປແລ້ວ ລູກຫຼານກໍຄວນທຳບຸນທຳກຸສົນ ອະນຸເຄາະສົ່ງບຸນກຸສົນນີ້ໄປໃຫ້ແກ່ພໍ່ແກ່ແມ່ ເໝືອນກັບດັ່ງທ່ານເຈົ້າພາບຜູ້ສັດທາໄດ້ກະທຳຢູ່ໃນວັນນີ້ ເອີ້ນວ່າເປັນການຕອບບຸນແທນຄຸນໃຫ້ກັນຊຶ່ງກັນແລະກັນ. ສະນັ້ນ ມາໃນບັດນີ້ ໃນຖານະທີ່ແມ່ອອກຄຳພັນ ພ້ອມຄອບຄົວ ໃນຖານະທີ່ເປັນລູກສາວ ຈຶ່ງໄດ້ມາຫວນລະນຶກເຖິງບຸນຄຸນ ແລະ ຄຸນງາມຄວາມດີຂອງພໍ່ຕູ້ຈັນທີ ຫຼວງສີໂຍທາ ຊຶ່ງເປັນພໍ່ອັນເປັນທີ່ຮັກຂອງດວງແກ້ວດວງຕາ ທີ່ໄດ້ຈາກໂລກໄປແລ້ວ. ມາປານນີ້ຫວນລະນຶກເຖິງບຸນຄຸນ ແລະ ຄຸນງາມຄວາມດີຂອງພໍ່ນັ້ນ ແມ່ອອກຄຳພັນ ພ້ອມດ້ວຍຄອບຄົວ ແລະ ພໍ່ແມ່ ຈຶ່ງໄດ້ຊັກຊວນອວນຕ້ານພີ່ໆນ້ອງໆ ລູກໆຫຼານໆ ຜູ້ຢູ່ໃກ້ ແລະ ຢູ່ໄກ ມາປະກອບກອງກະກຸສົນຜົນທານຂຶ້ນມາ ມີການຕັ້ງກອງອັດຖະຂຶ້ນສາມກອງ, ຕົ້ນກາລະພຶກອີກສາມຕົ້ນ ພ້ອມດ້ວຍເຄື່ອງກິນຂອງທານ ຕັກບາດຢາດນ້ຳ ແລະ ເຫຼົ່າພີ່ເຫຼົ່ານ້ອງຢູ່ໃກ້ຢູ່ໄກ ມາຮ່ວມອະນຸໂມທະນານຳກັນ ເພື່ອເປັນການທຳບຸນອຸທິດໃຫ້ແກ່ຜູ້ເປັນພໍ່. ສະນັ້ນ ພໍ່ຂອງເຮົາຈາກໄປແລ້ວ, ເຖິງວ່າເພິ່ນຈະຈາກໄປຫຼາຍຟ້າຫຼາຍປີ, ແຕ່ຄຸນງາມຄວາມດີ, ຄວາມຊື່ວ່າເປັນພໍ່ ຍັງຢູ່ໃນດວງຈິດດວງໃຈຂອງຜູ້ເປັນລູກເປັນເຕົ້າຢູ່ຕະຫຼອດໄປ. ສະນັ້ນ ມາໃນບັດນີ້ ຖ້າຫາກວ່າດວງຈິດວິນຍານຂອງພໍ່ຕູ້ຈັນທີນີ້ນະ ເພິ່ນຍັງບໍ່ໄດ້ໄປເກີດໄປຄານຢູ່ໃນສະຖານທີ່ໃດ, ເພິ່ນມາເຫັນຢູ່ໃນສະຖານທີ່ນີ້ ດວງຈິດວິນຍານຂອງເພິ່ນຈະມີຄວາມພາກພູມໃຈອະນຸໂມທະນານຳຍາແມ່ຕູ້ຄຳກໍດີ, ນຳແມ່ອອກຄຳພັນກໍດີ, ເພິ່ນຈະອະນຸໂມທະນາວ່າ ໂອ້ ເມຍກູເນາະ, ລູກກູເນາະ, ຫຼານກູເນາະ, ເຖິງວ່າກູນີ້ໄດ້ຈາກໂລກໄປເປັນເວລາຊ້ານານຫຼາຍປີແລ້ວກໍຕາມ, ແຕ່ມາໃນມື້ນີ້ ຜູ້ເປັນເມຍກໍດີ, ຜູ້ເປັນລູກກໍດີ, ຜູ້ເປັນຫຼານກໍດີ, ຜູ້ເປັນຍາດກໍດີ, ເຂົາຍັງມີຄວາມອາໄລອາວອນ, ເຂົາຍັງມີຄວາມຄິດຮອດຄິດເຖິງກູຢູ່ເນາະ. ເຂົາຍັງພາກັນຕັ້ງກອງອັດຖະເຮັດບຸນຕັກບາດຢາດນ້ຳໃຫ້ແກ່ກູຢູ່ເນາະ. ລາວຈະມີຄວາມພາກພູມໃຈອະນຸໂມທະນາ ຮັບວ່າສາທຸ. ຍາແມ່ຕູ້ຄຳພັນເອີຍ, ນາງຄຳພັນເອີຍ, ລູກໆຫຼານໆເອີຍ, ບຸນຄຸນໃດທີ່ພວກເຈົ້າໄດ້ກະທຳບຳເພັນໃຫ້ຂ້ອຍໃນບັດນີ້, ຂ້ອຍມີຄວາມປາບປື້ມດີມົກດີໃຈ, ຂໍຮັບເອົາຊຶ່ງສ່ວນບຸນກຸສົນທີ່ລູກຫຼານໆຍາດມິດໄດ້ອຸທິດໃຫ້ຂ້ອຍແລ້ວໃນວັນນີ້. ຂ້ອຍຈະໄດ້ໄປເກີດທີ່ດີເຖິງສຸກ. ນີ້ຄືຄວາມອະນຸໂມທະນາຂອງເພິ່ນຮັບເອົາ. ແລ້ວດວງຈິດວິນຍານຂອງຍາແມ່ຕູ້ ພໍ່ຕູ້ຈັນທີ ເພິ່ນກໍຈະກ່າວຄຳອະນຸໂມທະນາຂອບໃຈຄືນຄືກັນ ວ່າສາທຸ, ບຸນກຸສົນທັງຫຼາຍທີ່ຍາດຕິພີ່ນ້ອງກະທຳບຳເພັນໃຫ້ຂ້ອຍໃນມື້ນີ້ ມີກອງອັດຖະກໍດີ, ຕົ້ນກາລະພຶກກໍດີ, ພາເຂົ້າພາປາອາຫານ ຕັກບາດຢາດນ້ຳ ທຸກສິ່ງທຸກຢ່າງ ຂໍບຸນກຸສົນທີ່ເຈົ້າກະທຳບຳເພັນໃນມື້ນີ້ ຈົ່ງສະທ້ອນຍ້ອນຄືນຫາສູ່ເຈົ້າຄືກັນເດີ. ໃຫ້ໄປຄ້ຳໄປຊູໃຫ້ແກ່ສູ່ເຈົ້າ, ຈະຢືນເດີນນັ່ງນອນໃນເວລາມີຊີວິດຢູ່ນີ້ກໍດີ, ຂໍໃຫ້ສູ່ເຈົ້າຈົ່ງມີແຕ່ຄວາມສຸກຄວາມຈະເລີນ, ມີອາຍຸ ວັນນະ ສຸຂະ ພະລະ, ທຳມາຄ້າຂຶ້ນ, ໃຫ້ຢູ່ດີມີສຸກ. ນີ້ຄືຄວາມອະນຸໂມທະນາ, ຄວາມດີມົກດີໃຈຂອງເພິ່ນ. ເພິ່ນອະນຸໂມທະນາໃຫ້ແກ່ເຮົາແລ້ວ, ນັ້ນຄືຄວາມພາກພູມໃຈ. ນອກຈາກການທຳບຸນອຸທິດໃຫ້ແກ່ພໍ່ແລ້ວ, ຍັງມີການທຳບຸນອຸທິດໃຫ້ແກ່ຍາດພີ່ນ້ອງ ຄືນາງເຕົ້າກໍດີ, ນາງແພງຈັນກໍດີ ແລະ ສັບພະສັດທັງຫຼາຍ ທີ່ທ່ານພໍ່ອາຈານເພິ່ນໄດ້ກ່າວຄຳອະນຸໂມທະນາສາທຸໄວ້. ສັບພະສັດທັງຫຼາຍເຫຼົ່ານັ້ນ ເຂົາກໍຈະໄດ້ຮັບສ່ວນບຸນສ່ວນກຸສົນນຳພວກຕົນຍາດໂຍມ ທີ່ໄດ້ເປັນເຈົ້າພາບເຈົ້າສັດທາກະທຳບຳເພັນລົງໄປໃນບັດນີ້ຄືກັນ. ເຂົາກໍຈະໄດ້ໄປສູ່ສຸຄະຕິ ແລະ ເຂົາກໍຈະໄດ້ອວຍພອນຄືນໃຫ້ແກ່ເຮົາ. ແລະ ນອກຈາກທຳບຸນອຸທິດໃຫ້ແກ່ສັບພະສັດທັງຫຼາຍຜູ້ທີ່ມໍລະນະກຳໄປແລ້ວນັ້ນ, ກໍຍັງເປັນການທຳບຸນໃຫ້ແກ່ຕົນເອງໃນເມື່ອຍັງມີຊີວິດຢູ່. ຄືພໍ່ອອກແສງອາທິດ ແມ່ອອກຄຳພັນ ຍາແມ່ຕູ້ຄຳ ຍາດຕິພີ່ນ້ອງ ມາໃນວັນນີ້ ໄດ້ເສຍສະຫຼະປັດໄຈໄສຍະທຳທັງຫຼາຍຂອງທ່ານ ທີ່ຊອກມາຫາໄດ້ດ້ວຍຄວາມບໍລິສຸດຜຸດຜ່ອງ ດ້ວຍຄວາມຕັ້ງອົກຕັ້ງໃຈມາເປັນເວລາຫຼາຍເດືອນເຕີບ ກ່ອນບຸນນີ້ຈະສຳເລັດຂຶ້ນມາ ກ່ອນມື້ນີ້ເຮົາຈະໄດ້ເຮັດບຸນຂຶ້ນມາໄດ້ ກໍຍ້ອນຄວາມຕັ້ງຈິດຕັ້ງໃຈຂອງພວກທ່ານ ທີ່ໄດ້ມີຄວາມພາວະນາຢູ່ໃນໃຈສະເໝີວ່າ ເຮົາຈະເຮັດບຸນເຮັດທານແກ່ພໍ່ເຮົາ ໃຫ້ຍາດເຮົາ ໃນມື້ໃດມື້ໜຶ່ງໃຫ້ໄດ້ໃຫ້ສຳເລັດ. ມາບັດນີ້ຄວາມພາວະນາຂອງທ່ານທີ່ຢູ່ໃນໃຈ ທ່ານໄດ້ກະທຳລົງແລ້ວ ໄດ້ເຮັດລົງແລ້ວ ໄດ້ທຳສຳເລັດແລ້ວ ດ້ວຍຄວາມພາກພູມໃຈ ດ້ວຍຄວາມອຸດສາຫະພະຍາຍາມ ໜັກເອົາເບົາສູ້ ເຖິງວ່າຈະບໍ່ເຄີຍຮູ້ເຮັດບຸນເຮັດທານ ບໍ່ຮູ້ກິນຮູ້ທານ ຄືແມ່ອອກຄຳພັນ. ມາບັດນີ້ຄວາມທີ່ເຮົາຕັ້ງໃຈເມດຕາພາວະນາຈະໃຫ້ມັນສຳເລັດຂຶ້ນມານະ ບຸນກຸສົນນີ້ມັນເກີດຂຶ້ນແລ້ວ ມັນເກີດຂຶ້ນມາແລ້ວ ມັນເຮັດໄດ້ແລ້ວ ທຳລົງມາແລ້ວ ດ້ວຍຄວາມດີໝົດເລີຍ ດ້ວຍຄວາມຕັ້ງໃຈຂອງເຮົາ ມັນກໍເກີດຂຶ້ນມາໂດຍຄວາມສຳເລັດ ໂດຍມີພີ່ໆນ້ອງໆຫຼາຍຄູ່ຫຼາຍຄົນ ມາຮ່ວມກິນຮ່ວມທານ ມາປະເຮັດປະທຳ ຕະຫຼອດເຖິງວ່າຄູບາອາຈານ ບໍ່ໄດ້ປະບໍ່ໄດ້ຖິ້ມ ມາເບິ່ງມາແຍງ ມາຕົກມາແຕ່ງຂອງບຸນຂອງທານຂຶ້ນນຳ ເຮັດນຳເຮັດຊ່ອຍ ນີ້ກໍຍ້ອນດ້ວຍບຸນກຸສົນຂອງແມ່ອອກຄຳພັນ ທີ່ມີຄຸນງາມຄວາມດີ ທີ່ມີຄຸນງາມຄວາມດີຕໍ່ພໍ່ຕໍ່ແມ່ ໃນຄັ້ງເພິ່ນຍັງມີຊີວິດຢູ່ ເຮົາກໍເຄີຍອຸປະຖາກຮັກສາ ໃຫ້ການດູແລ ອະນຸເຄາະທຸກສິ່ງທຸກຢ່າງ ເຖິງເພິ່ນຈະມໍລະນະກຳແລ້ວ ເຮົາກໍຈັດພິທີການມ້ຽນຂ້າຜາສົບທຸກສິ່ງທຸກຢ່າງ. ແລ້ວມາບັດນີ້ທ່ານທັງຫຼາຍມີຄວາມສັດຈະອະທິຖານຢາກທຳບຸນອຸທິດໃຫ້ແກ່ເພິ່ນ ເຮົາກໍສາມາດເຮັດຂຶ້ນໄດ້ ກໍດ້ວຍເດດບຸນຄຸນຂອງພໍ່ຂອງແມ່ ດ້ວຍບຸນຄຸນຂອງແມ່ອອກຄຳພັນ ທີ່ມີພີ່ໆນ້ອງໆ ມີອ້າຍແລະນ້ອງຢູ່ຢູ່ໄກ ຢູ່ຕ່າງລັດ ຢູ່ອໍຣິກອນ ຢູ່ຊີອາໂຕ ຢູ່ມິນນິໂຊຕາ ຢູທາ ແລະກໍຢູ່ບ້ານໃກ້ເຮືອນຄຽງ ໄດ້ມາຮ່ວມອົບອຸ່ນອະນຸໂມທະນານຳກັນ ດ້ວຍຄວາມມາກໜ້າຫຼາຍຕາ ໂດຍມີພໍ່ແມ່ຄູບາອາຈານມາເປັນປະມຸກປະທານທັງເຈັດອົງແປດອົງໃນນີ້ ກໍຍ້ອນຫຍັງ? ກໍຍ້ອນບຸນກຸສົນຂອງເຮົາ ທີ່ໄດ້ກະທຳບຳເພັນມາແລ້ວ ນຳພໍ່ນຳແມ່ ນຳຄູບາອາຈານ ໄດ້ຕັກບາດຢາດນ້ຳ ໄດ້ເຂົ້າໄດ້ທານ ອັນນີ້ແຫຼະເຂົາເອີ້ນວ່າບຸນຂອງເຮົາ. ຄືແມ່ອອກຄຳພັນແຕ່ກີ້ກໍຄຶດນ້ອຍຄຶດໃຫຍ່ ອາຈານ ໂທຫາອາຈານ ຂ້ານ້ອຍຊິເຮັດໄດ້ບໍ່? ຂ້ານ້ອຍຊິທຳໄດ້ບໍ່? ຂ້ານ້ອຍຄືບໍ່ຮູ້ຈັກຫຍັງອາຈານ ວ່າຊັ້ນ ວ່າຈົ່ມຄຶດຂ້ອຍນ້ອຍໃຈ ແຕ່ມາບັດນີ້ເຫັນປາກົດການຂຶ້ນມາ ເຫັນພີ່ເຫັນນ້ອງຫຼາຍໜ້າຫຼາຍຕາຂຶ້ນມາ ກອງບຸນກໍຕັ້ງເຮືອງເອີງເຕີງເທີງ ຄູບາອາຈານກໍປະກາດທານຂຶ້ນມາ ລາວກໍມີຄວາມພາກພູມໃຈຂຶ້ນມາ ມີຄວາມພາກພູມໃຈດີໃຈຂຶ້ນມາແລ້ວ ອັນນີ້ແຫຼະຄືບຸນເຮົາ ແມ່ອອກຄຳພັນ ເປັນບຸນເຮົາ ບຸນມາຄ້ຳມາຊູເຮົາ ເຮັດໃຫ້ງານບຸນຂອງເຮົາສຳເລັດຂຶ້ນມາ ໂດຍພີ່ໆນ້ອງໆຢູ່ໃກ້ຢູ່ໄກ ບໍ່ປະບໍ່ຖິ້ມ ມາຮ່ວມກິນຮ່ວມທານ ມາຊ່ວຍເຫຼືອເຮົາ ອັນນີ້ແຫຼະເປັນບຸນເຮົາ ບຸນແທ້ບຸນວ່າ ຄືພວກແສງອາທິດ ລາວກໍຍາດກິນຍາດທານ ເຮັດໃດວ່າຍາດກິນຍາດທານ ທັງແລ່ນໄປການແດ່ ໄປການກັບຫົວໃຈກໍຢູ່ເຮືອນພີ້ ໂອ້ຍ ເມຍກູຊິເຮັດແນວໃດນໍ ມີຜູ້ໃດຊ່ອຍບໍ່ ມີຜູ້ໃດເບິ່ງນຳບໍ່ ຄຶດນຳຢູ່ ໄປການເລີກການກໍແລ່ນຂະຫຼາດອອກມາຮອດເຮືອນພີ້ໂລດນະ ຄວາມຕັ້ງໃຈ ໄດ້ບຸນໄດ້ກຸສົນເກີດຂຶ້ນໄດ໋ ເຮົາໄປການໄປງານແຕ່ໃຈຂອງເພິ່ນ ໜຽວແນ່ຢູ່ນຳເຮືອນນຳຊານ ຢາກເຮັດກິນເຮັດທານ ໃຈມາແລ້ວສົ່ງມາແລ້ວ ອັນນັ້ນບຸນຂຶ້ນມາແລ້ວ ມານີ້ກະທຳແລ້ວສຳເລັດລົງໄປໂດຍນີ້ ຈົນຄູບາອາຈານໄດ້ສູດໄດ້ເທດໄດ້ສະຫຼອງໃຫ້ ມີຄວາມດີໃຈບໍ່ລະບາດນີ້? ດີໃຈ. ຄວາມພາກພູມໃຈ ຄວາມດີໃຈ ອັນນີ້ແຫຼະເກີດຂຶ້ນມາ ເອີ້ນວ່າເປັນບຸນ. ຄວາມດີໃຈ ຄວາມພາກພູມໃຈຂຶ້ນມາ ເກີດຂຶ້ນມາໄດ້ເປັນບຸນ. ຄັນບຸນເກີດຂຶ້ນມາໄດ້ ສະຫວັນເກີດຂຶ້ນມາ. ສະຫວັນເກີດຂຶ້ນມາດ້ວຍຄວາມດີອົກດີໃຈຕໍ່ການກະທຳຂອງເຮົາ ເຮັດຂອງເຮົາໃນສິ່ງທີ່ຄຸນງາມຄວາມດີ. ຄຸນງາມຄວາມດີ ບຸນກຸສົນເຫຼົ່ານີ້ ຈະໄດ້ຕິດຕ້ອຍຫ້ອຍຕາມເຮົາໄປໃນຊົ່ວນີ້ໃນຊົ່ວໜ້າ. ເຖິງວ່າເຮົາຈະມີຊີວິດຢູ່ນີ້ ເຮົາກໍຢູ່ດີ ເຮັດນຳພໍ່ນຳແມ່ ເຮັດໂລດ ພວກເຈົ້າຢ່າຊິຢ້ານທຸກ. ເຖິງວ່າທຸກກໍບໍ່ເຖິງຂັ້ນຈົນ ເຮົາມີພໍຢູ່ພໍກິນ ກໍບຸນຄຸນຂອງພໍ່ຂອງແມ່ອຸປະຖຳຄ້ຳຊູມາດູແລເບິ່ງແຍງເຮົາ ເຮັດຊະ. ພະພຸດທະເຈົ້າຂອງເຮົາເພິ່ນຍ້ອງຍໍສັນລະເສີນນະ ຍ້ອງຍໍສັນລະເສີນຜູ້ທີ່ມີບຸນຄຸນ ເຈົ້າພໍ່ເຈົ້າແມ່ ເຫັນບໍ່? ໃນສະໄໝພະພຸດທະເຈົ້າເຮົາຍັງມີອາຍຸພັນສາຢູ່ ມີຄູບາອົງໜຶ່ງ ລາວເອົາແມ່ຂອງລາວໄປລ້ຽງຢູ່ໃນວັດ ແມ່ຜູ້ເຖົ້າ ແມ່ກໍຄົນຕາບອດ ແມ່ກໍເຖົ້າແລ້ວ ມີຄູບາອົງໜຶ່ງເອົາແມ່ລາວນັ້ນໄປລ້ຽງຢູ່ໃນວັດ ໄປອາບນ້ຳໃຫ້ ໄປເຊັດຖ່າຍຂີ້ນີ້ຖ່າຍຍ່ຽວ ຕື່ນມື້ເຊົ້າມາບິນບາດໄດ້ມາ ກໍຕົວເອງກໍບໍ່ທັນສັນ ກໍຕ້ອງເອົາເຂົ້າທີ່ເຂົາທານໃສ່ບາດນັ້ນໄປໃຫ້ແມ່ໃຫ້ກິນ ໄປໃຫ້ແມ່ໃຫ້ກິນກ່ອນ. ບາດນີ້ບັນດາໝູ່ເຫຼົ່າພິກຂຸທັງຫຼາຍມາເຫັນພະອົງນັ້ນໄປອຸປະຖາກແມ່ເປັນຜູ້ຍິງນັ້ນ ຄູບາທັງຫຼາຍກໍຕິຕຽນວ່າ ຄູບາອົງນີ້ບໍ່ຈົບບໍ່ດີ ໄປຈັບໄປບາຍຜູ້ຍິງ ໄປອຸປະຖາກຮັກສາຜູ້ເປັນແມ່ຜູ້ເຖົ້າຢູ່ຫັ້ນ ບໍ່ສົມມາພາຄວນ ໄດ້ຂຶ້ນໄປຟ້ອງຮ້ອງຕໍ່ພະພຸດທະເຈົ້າ. ໄປວ່າໄປກາບພະພຸດທະເຈົ້າແລ້ວ ກໍເລີຍຟ້ອງຮ້ອງວ່າ ຂ້າແຕ່ອົງສົມເດັດພະສຳມາສຳພຸດທະເຈົ້າ ພະອົງນີ້ເປັນພະທີ່ບໍ່ດີ ເອົາແມ່ມາລ້ຽງຢູ່ໃນວັດນຳວາ ແມ່ກໍແມ່ຕາບອດ ໄປມ້ຽນຂີ້ມ້ຽນຍ່ຽວ ໄປຈັບໄປບາຍ. ພະພຸດທະເຈົ້າຕອບຂຶ້ນມາວ່າ ໂອ້ ພິກຂຸທັງຫຼາຍ ຄູບາອາຈານ ທີ່ຄູບາອົງນັ້ນເພິ່ນປະຕິບັດຕໍ່ແມ່ເພິ່ນປານນັ້ນ ດີແລ້ວ ເປັນບຸກຄົນທີ່ປະເສີດແລ້ວ ພະອົງນັ້ນ. ເປັນຫຍັງ? ເພາະວ່າເພິ່ນຮູ້ຈັກການຕອບບຸນແທນຄຸນໃຫ້ແກ່ຜູ້ເປັນແມ່. ກ່ອນຄູບານີ້ຈະໄດ້ມາບວດຢູ່ວັດນີ້ໄດ້ ເປັນພະນີ້ໄດ້ ກໍຍ້ອນເດດບຸນຄຸນຂອງແມ່ລາວຫັ້ນ ເປັນຜູ້ອຸປະຖຳຄ້ຳຊູ ເປັນຜູ້ດູແລມາ ເປັນຜູ້ລ້ຽງຜູ້ເຫຼືອລາວມາ ຈຶ່ງໃຫຍ່ກ້າໜາບານມາບວດໄດ້ປານນີ້. ບາດນີ້ລາວເອົາແມ່ມາຢູ່ວັດ ມາອຸປະຖຳຄ້ຳຊູ ຖືວ່າລາວນັ້ນເປັນບຸກຄົນທີ່ປະເສີດເລີດລ້ຳ ຮູ້ຈັກການຕອບບຸນແທນຄຸນໃຫ້ແກ່ພໍ່ໃຫ້ແກ່ແມ່ຜູ້ທີ່ບັງເກີດເກົ້າ. ນີ້ ເຮົາຄວນສັນລະເສີນໃຫ້ແກ່ຄູບາອົງນັ້ນນະ. ພະພຸດທະເຈົ້າເພິ່ນວ່າ ອັນນີ້ກໍຄືກັນແມ່ອອກ ການເຮັດບຸນເຮັດຄຸນນຳພໍ່ນຳແມ່ ເຖິງວ່າເພິ່ນຈະມີຊີວິດຢູ່ກໍຕາມ ເພິ່ນຈະຈາກໂລກນີ້ໄປແລ້ວກໍຕາມ ເຮົາເຮັດໄປເລື້ອຍໆ ບຸນຄຸນນັ້ນເຮົາຈະເຫັນວ່າມັນເກີດຂຶ້ນມາໂດຍທີ່ພວກເຮົາບໍ່ຮູ້ຈັກ. ຈະນັ້ນເພິ່ນຈຶ່ງວ່າ ພຸດທະເຈົ້າຂອງເຮົາຈຶ່ງຍົກຍ້ອງສັນລະເສີນວ່າ ພໍ່ແມ່ຄືບຸກຄົນຜູ້ປະເສີດ ເປັນບຸກຄົນທີ່ຄວນເຄົາລົບນົບໄຫວ້ ເປັນບຸກຄົນທີ່ຄວນບູຊາ. ພໍ່ແມ່ເພິ່ນປຽບເໝືອນດັ່ງພະອໍລະຫັນອົງໜຶ່ງທີ່ຢູ່ປະຈຳບ້ານ ທີ່ຢູ່ປະຈຳເຮືອນຂອງເຮົາ ໃຫ້ຄວາມດູແລເບິ່ງແຍງລູກເຕົ້າ ແລ້ວກໍທຸກສິ່ງທຸກຢ່າງ ໜັກເອົາເບົາສູ້ ນັ້ນຄືພໍ່ຄືແມ່. ແລະເຮົາໃນຖານະທີ່ເປັນລູກ ຖ້າພົ້ນຈາກໂລກນີ້ໄປແລ້ວ ເຮົາມີໂອກາດມີເວລາຍາມໃດ ເຮົາກໍເຮັດບຸນເຮັດທານໃຫ້ເພິ່ນ ຕັກບາດໄປຕັກບາດ ຈັດນ້ຳໃຫ້ເພິ່ນ ເຮັດພະເຂົ້າທິບໃຫ້ເພິ່ນ ນີ້ກໍຊື່ວ່າເປັນການຕອບບຸນແທນຄຸນ. ນອກຈາກການເຮັດບຸນນຳພໍ່ນຳແມ່ແລ້ວ ພໍ່ແສງອາທິດ ແມ່ອອກຄຳພັນ ຍັງເປັນການເຮັດບຸນໃຫ້ແກ່ຕົນເອງທີ່ໄດ້ເງິນຄຳມາກຳແກ້ວມາແລ້ວ ບໍ່ໄດ້ສະສົມໄວ້ ຮູ້ຈັກການແບ່ງກິນແບ່ງທານ ເຮັດບຸນໃຫ້ແກ່ຕົນເອງ ເຮັດຄຸນງາມໃຫ້ແກ່ຕົນເອງ. ນີ້ເພິ່ນສັນລະເສີນວ່າເປັນບຸກຄົນທີ່ປະເສີດ ເປັນບຸກຄົນທີ່ມີຄວາມກະຕັນຍູກະຕະເວທີຕາ ເປັນບຸກຄົນທີ່ປະເສີດເລີດລ້ຳ ຮູ້ຈັກແບ່ງກິນແບ່ງທານ ຮູ້ຈັກພີ່ ຮູ້ຈັກນ້ອງ ຮູ້ຈັກຄູບາອາຈານ ເພິ່ນສັນລະເສີນ. ດັ່ງນັ້ນ ອາດຕະມາພາບຕາງໜ້າຄະນະສົງ ທີ່ໄດ້ມາຮ່ວມອະນຸໂມທະນາໃນວັນນີ້ ຈຶ່ງຂໍອະນຸໂມທະນາດ້ວຍເຈດຕະນາສັດທາອັນແຮງກ້າຂອງຍາແມ່ຕຸຄຳ ກັບຄອບຄົວພໍ່ແສງອາທິດ ແມ່ຄຳພັນ ແລະ ກັບພີ່ໆນ້ອງໆ ທຸກຜູ້ທຸກຄົນທີ່ໄດ້ມາພ້ອມພຽງກັນ ທຳບຸນໃຫ້ທານໃນມື້ນີ້ ເພື່ອອຸທິດໄປໃຫ້ແກ່ດວງຈິດວິນຍານຂອງນາງຜູ້ເຕັມທີ່ ດວງສີໂຍທາ ແລະ ກັບນ້ຳເຕົ້າ ນາງຈັນ ນາງແພງຈັນ. ຖ້າດວງຈິດວິນຍານຂອງທ່ານທັງຫຼາຍທັງສາມຄົນນີ້ ທັງດ້ວຍຫົນຕະບຸນ ໃນສະຖານທີ່ໃດກໍດີ ຈົ່ງໄດ້ມາຮັບຮູ້ອະນຸໂມທະນາສາທຸການຮັບເອົາ ຍັງກອງກະລະກຸສົນຜົນທານ ທີ່ເອົາຜົນຈາກດວງເຈົ້າພາບເຈົ້າສັດທາ ທີ່ໄດ້ພ້ອມພຽງກັນກະທຳບຳເພັງແບບນີ້ ແລ້ວຖ້າດວງຈິດວິນຍານຂອງທ່ານຍັງເດີນດ້ວຍຫົນຕະບຸນໃດກໍດີ ໃນທຸກທຸກຂະເວທະນາ ຂໍຈົ່ງມາຮັບເອົາສະກຸນທີ່ເປັນຢູ່ແລ້ວ ຈົ່ງນ້ອມນຳເອົາດວງຈິດວິນຍານຂອງທ່ານຂຶ້ນໄປສູ່ສຸຄະຕິ ສຸຄະຕິຄືສະຫວັນ ແລະ ພະນິບພານ ແລະ ດ້ວຍອຳນາດການກຸສົນທັງຫຼາຍທີ່ທ່ານເຈົ້າພາບເຈົ້າສັດທາໄດ້ກະທຳບຳເພັງໃນວັນນີ້ ໄດ້ມີການໄຫວ້ພະຮັກສາສິນ ໄດ້ໃຫ້ທານຕັກບາດຢາດນ້ຳ ຖວາຍເປັນທານແກ່ຄູບາອາຈານ ດ້ວຍບຸນກຸສົນເຫຼົ່ານີ້ ຈົ່ງໄດ້ສະທ້ອນຍ້ອນຄືນມາຄ້ຳຊູຍູ້ໜູນໃຫ້ແກ່ຍາແມ່ຕຸຄຳ ແລະກະທັງເຈົ້າພາບເຈົ້າສັດທາທີ່ອາດຕະມາໄດ້ກ່າວນາມມາແລ້ວນັ້ນ ຈົ່ງໃຫ້ມີແຕ່ຄວາມສຸກຄວາມຈະເລີນ ນຶກຄິດແມ່ນໝາຍປາດຖະໜາສິ່ງໜຶ່ງປະການໃດ ອັນເປັນບຸນເປັນກຸສົນ ອັນເປັນສິນເປັນທຳແລ້ວນັ້ນ ຈົ່ງໄດ້ສະທ້ອນຍ້ອນຄືນມາ ໃຫ້ໄດ້ຄວາມມຸ່ງມາດປາດຖະໜາທຸກສິ່ງທຸກປະການ. ດັ່ງຮັບປະທານເວດສະນາມາ ກໍເຫັນສົມຄວນແກ່ເວລາ. ນິທິຕາ.